ສະບາຍດີສຸຂຸສຸຄົນ ສະບາຍດີຊາວພີເພິນ ຊາວເນັດ ສຸຂຸສຸຄົນເນາະ. ມື້ນີ້ຊຽນຖືໂອກາດວິສາສະພາທຸກຄົນມາເບິ່ງການຫາປາແບບວິຖີຊີວິດຂອງຊາວເກາະຊາວດອນເນາະ. ມື້ນີ້ຊຽນກໍຢູ່ທີ່ບ້ານດອນສະດຳເນາະ ເມືອງໂຂງ ແຂວງຈຳປາສັກເນາະ. ອັນນີ້ກໍຄືຢູ່ກ້ອງເຂື່ອນເຮົາເອງເດີ. ແບບວ່າການຫາປາແບບບໍ່ເປັນພິດເປັນໄພຕໍ່ສະພາບແວດລ້ອມເນາະ ເປັນການຫາປາແບບສຸດຈະລິດ ເປັນການຫາປາແບບບໍ່ຕ້ອງລົງທຶນຫຍັງຫຼາຍເນາະ ໃຊ້ແຕ່ແຮງຢ່າງດຽວ. ນີ້ກໍຄືປາທີ່ເຮົາໄດ້ມາທຸກຄົນ. ວ້າວ ອັນນີ້ປາຂ້ອຍເອງເດີ ໄດ້ຕຶກມື້ເຊົ້ານີ້. ອັນນີ້ຄືນ້ອງຊາຍນີ້. ນັ້ນ ນີ້ແຫຼະຄືການຫາປາ. ຖາມເລີຍເດີ ເພິ່ນຊິເອົາປາຂຶ້ນມາໂຊໃຫ້ເບິ່ງເດີ. ບອກເລີຍວ່າລຸ້ນຂະໜາດເດ້ນີ້ ຊາມໄດ້ ໂອ້ຍ ແກງເງິນ 4-5 ບາດ ມື້ນີ້ຈົນໂພງພຸ້ນເດ້ພີ່ນ້ອງເອີຍ. ໃຜບໍ່ເຄີຍ ຄືຂ້ອຍນີ້ກໍບໍ່ຄ່ອຍເຄີຍປານໃດ ມາເຮັດປວດເບິດກ້າມເນາະພີ່ນ້ອງ. ນີ້ ໂອ້ຍ ໝານເດ້ນີ້ ເພິ່ນໝານເດ້ນີ້. ນີ້ ຖ້າເພິ່ນເອົາມາໂຊໃຫ້ເບິ່ງເດີ. ການຫາປາແບບ ໂອ້ຍ ມັນຄັກອີ່ຫຼີພີ່ນ້ອງເອີຍ. ຢ່າບອກວ່າມື້ນີ້ນີ້ ຖືວ່າບໍ່ຄ່ອຍໄດ້ຫຼາຍປານໃດເນາະ ຂະໜາດບໍ່ຄ່ອຍໄດ້ຫຼາຍ ມັນກໍໄດ້ 10 ໂລເດ້ມື້ນີ້ນະ. ປົກກະຕິຫັ້ນຖາມພວກເພິ່ນແລ້ວ ເພິ່ນວ່າ ໂອ້ຍ ມື້ໜຶ່ງໄດ້ຕັ້ງວ່າ 10 ປາຍ ຫຼືວ່າ 20 ບາງຄົນຫາເກັ່ງໆໄດ້ກໍມື້ໜຶ່ງ 30 ໂລ ຖືວ່າໄດ້ຫຼາຍທຸກຄົນເລີຍ. ນີ້ນະ ເຫັນບໍ່ນີ້ ຈະໄດ້ດຶງຂຶ້ນມາເດີ. ເກາະກັນຢູ່ ເອົາ ເພິ່ນເກາະກັນຕອນນີ້ ຢືນໃກ້ກັນເນາະ ດຶງຂຶ້ນມາກໍອາດຈະເກາະກັນແດ່ເນາະ. ມາເຫັນແນວນີ້ກໍຮູ້ສຶກແບບສຸດຍອດເລີຍພີ່ນ້ອງເອີຍ ຫາແບບວິຖີຊີວິດທຳມະຊາດບ້ານເຮົາ ປາສົດໆໃໝ່ໆຈາກນ້ຳ. ມີແຕ່ຢູ່ເຂດແຄມແດນໃຕ້ແຫຼະ ມີປາຫຼາຍພີ່ນ້ອງເອີຍ. ຊາວໄທເໜືອນີ້ກໍອິດສາພຸ້ນແຫຼ້ວ ໂອ້ຍ ໄທໃຕ້ປາຫຼາຍຄືຫຍັງນີ້ເນາະ. ປຽບດັ່ງສະໂລແກນ ອັນນ່າ ຈຳປາສັກວ່າຫັ້ນແຫຼະ. ອັນນ່າ ເຂົາເອີ້ນວ່າຫຍັງເກາະ ຜາສາດຫີນວັດພູ ກຸຫຼາບປາກເຊ ກາເຟປາກຊ່ອງ ນ້ຳຕົກຕົ້ນຄອນເນາະພີ່ນ້ອງເນາະ. ສອງຄົນແຂ່ງກັນ ສີພັນຫຼອດດືນ້ຳ ຈື່ໄດ້ຄືກັນ. ອັນນີ້ຄືສະໂລແກນຂອງ ອັນນ່າ ໄທແຂວງຈຳປາສັກເນາະ. ນີ້ ໂອ້ຍ ຈະເປັນເພິ່ນໄດ້ຫຼາຍນີ້ ຍົກຂຶ້ນນີ້ນະ. ອັນນີ້ກໍທີມງານບ້ານເຮົາເອງນະ ບ້ານບຶງງາມເຮົາເອງ. ທາງຂ້າມມາກໍອາດຈະສ່ຽວໜ້ອຍໜຶ່ງເດີພີ່ນ້ອງເດີ. ຄັນໃຜບໍ່ເຄີຍມາກໍແນະນຳວ່າບໍ່ຢາກໃຫ້ມາດີກວ່າເນາະ ມັນສ່ຽວເນາະ. ແຕ່ວ່າຊຽນໄປນີ້ກໍ ໂອ້ຍ ສ່ຽວນີ້ກໍຢາກມາເວີຍ ຢາກມາເຫັນ. ບໍ່ຄ່ອຍມາຫາເຂົາດອກ ເພາະວ່າຂ້ອຍກໍບໍ່ລຶ້ງປານໃດເນາະ ກັບການຫາປາແບບນີ້. ສ່ວນໃຫຍ່ແລ້ວຂ້ອຍຈະມັກໄປຫາໃນຕະຫຼາດ ແຕ່ວ່າຢາກມາຮັບບັນຍາກາດ ກໍເລີຍວ່າ ມາເປັນໝູ່ນ້ອງຊາຍເນາະ. ກໍບໍ່ໄດ້ໄປຫາຊື້ຫາຂາຍດອກ ຫາພໍໄດ້ກິນໄດ້ໃຊ້ພີ່ນ້ອງເອີຍ ຫາພໍໄດ້ ອີຫຍັງ ອີຫຍັງ ເອົາຂຶ້ນມາໂຊໜ່ອຍຕິ ພີ່ນ້ອງເຮົາກິນນຳກັນ. ມິດແຕ່ເຫິງແຫຼະ ແຕ່ວ່າເຮົາຊື້ກິນຫຼາຍ ເຮົາກໍບໍ່ປານໃດ ບໍ່ຄືເຮົາຫາເອງເນາະ. ອັນນີ້ກໍບ່າວແມັກເຮົາເອງເນາະ ບ່າວແມັກຕາມຫາສາວພອນ. ແອະ ບໍ່ໄດ້ຊ້ຳ ກຳລັງລຸ້ນນຳກັນວ່າຊິໄດ້ບໍ່ເນາະ. ສຸດທ້າຍມາຂຶ້ນມາບໍ່ໄດ້ ເອີ້ນວ່າກິນຕ້ອງດັງເດີ ເພິ່ນວ່າ ຄັນວ່າຍົກຂຶ້ນມາບໍ່ໄດ້ ໄອ້ບ່າວກຳມາເອງ. ອັນນີ້ໄອ້ບ່າວກຳຕັ້ງໝານເດີນີ້ ຄົນຊື້ກຳຫາກິນໝານເດີພີ່ນ້ອງເອີຍ. ເລີ່ມແລ້ວ ເລີ່ມ ແລ້ວ ບ່າວແມັກກໍໝານຄືກັນ ບ່າວແມັກນີ້ເພິ່ນວ່າໝານຢູ່ ແຕ່ວ່າໝານຢ່າງອື່ນເພິ່ນວ່າ ເລື່ອງປານີ້ກໍບໍ່ປານໃດເພິ່ນວ່າ ເປັນໃດເພິ່ນເວົ້າ. ນີ້ເບິ່ງນ້ຳທຸກຄົນ ໂຄດເປັນຕາຢ້ານເລີຍ ຄືເລິກເຕີບເນາະ ສ່ຽວຢູ່ໃດ໋. ແບບວ່າຊຽນໄປຄັ້ງແລກແບບຕິດໃຈເລີຍ ໂອ້ຍ ຍາມໄດ້ນີ້ນະ ຄັນມີໂອກາດຊິໄປຫາແນວນີ້ອີກເນາະ. ມັນແບບ ມັນມ່ວນນະ ເປັນຄົນ ມັນໄດ້ລຸ້ນຕະຫຼອດເວລາ. ນີ້ໆ ເບິ່ງອ້າຍເພິ່ນໄດ້ປາໃຫຍ່ພີ່ນ້ອງ. ອັນນີ້ປາຫຍັງ ປາປຶງບໍ່ເຂົາເອີ້ນເນາະ ປາປຶງ. ໂຕນີ້ໂລໜຶ່ງແສນປາຍພີ່ນ້ອງ. ນີ້ ໂອ້ຍ ໂຕໜຶ່ງກໍວ່າ 2 ໂລເດ້ນີ້ ເກືອບ 2 ໂລພຸ້ນເນາະ. ເພິ່ນໄດ້ນີ້ເພິ່ນກໍດີໃຈເພິ່ນແລ້ວ ເພິ່ນວ່າເພິ່ນໃຫຍ່ຫຼາຍບ່ອນເດ້ ດຶງຈົນເມື່ອຍເພິ່ນວ່າແຕ່ເຊົ້າ. ໄດ້ແລ້ວເພິ່ນກໍໄດ້ເມືອແລ້ວ ເພິ່ນໄດ້ໂຕດຽວເພິ່ນເມືອເລີຍ ເພິ່ນວ່າເພິ່ນພໍໃຈ ແລ້ວ. ເອົາຂຶ້ນມາເບິ່ງຫັ້ນ ບໍ່ແມ່ນເມືອເດ້ ເມືອຂາຍແລ້ວກໍມາຕໍ່. ສ່ວນຫຼາຍແມ່ນພວກນີ້ເຂົາມາ ແມ່ນອັນນ່າ ເຂົາຖືເຂົ້າມາກິນເນາະ ສ່ວນຫຼາຍຈະມາແຕ່ເຊົ້າໆເນາະ. ໂຕບັກໃຫຍ່ ແລ້ວກໍເຂົາຈະໄດ້ປາໃນສອງຊ່ວງ ຄືຊ່ວງເຊົ້າກັບຊ່ວງແລງເນາະ. ກໍຄືເຂົາຫາມາຫາຊ່ວງເຊົ້ານີ້ ເຂົາຈະໄປຂາຍ ຫຼັງຈາກໄປຂາຍແລ້ວ ເຂົາໄປກິນເຂົ້າທ່ຽງເຂົ້າເພນ ແລ້ວເຂົາກໍກັບມາຫາອີກເນາະ. ເພາະວ່າວິຖີຊີວິດການຫາເງິນເຂົາຢູ່ນີ້ມັນສະບາຍເດ້ ຄ້າຍໆຄືແບບວ່າມັນຂຶ້ນກັບຄວາມອົດທົນເຂົາຫັ້ນແຫຼະ. ເຂົາຫາເບິດມື້ເນາະ ເພາະວ່າບາງຄົນຄືວ່າຫາເກັ່ງອີ່ຫຼີທຸກຄົນ ແບບວ່າມື້ໜຶ່ງເກືອບວ່າຮອດລ້ານໜຶ່ງກໍໄດ້ເນາະ. ປາຊ່ວງນີ້ມັນກໍຫຼາຍແດ່ນະ ເຂົາວ່າໃນມື້ລະລ້ານ ລ້ານປາຍກໍມີ ເຂົາວ່າ. ຄັນຄືຜູ້ບໍ່ໄດ້ນີ້ກໍໄດ້ມື້ໜຶ່ງ 4-5 ແສນນີ້ກໍຖືວ່າໄດ້ແລ້ວສຳລັບເຂົາເນາະ. ມັນມື້ໜຶ່ງ ຄິດເບິ່ງຕິທຸກຄົນ ມັນບໍ່ໄດ້ອັນນ່າ ລົງທຶນລົງອີ່ຫຍັງຫຼາຍ. ນີ້ ຫຼັງຈາກທີ່ເຮົາໄດ້ມາແລ້ວເນາະ ນີ້ເນາະ ຫຼັງຈາກທີ່ເຮົາໄດ້ປາຂຶ້ນມາຈາກນ້ຳແລ້ວ ກໍບໍ່ໄດ້ໄປຊື້ໄປຂາຍດອກພີ່ນ້ອງເອີຍ ຫາເພື່ອກິນ ກິນເພື່ອຫານີ້ແຫຼະ. ມາຊອຍຢູ່ບ້ານອັນນ່າ ນ້ອງຊາຍເນາະ ນ້ອງຊາຍກິດແຕ່ງເນາະ ຢູ່ທີ່ດອນສະດຳເຮົາເອງ. ຊວນກັນມາໂລດແຫຼະ ໂອ້ຍ ຢາກກິນປາເດ້ ທາງນ້ອງຊາຍທຽນເພິ່ນກໍວ່າຢາກໄປ ຊວນກັນໄປ. ບ່າວແມັກກໍ ໂອ້ຍ ຫາບ່ອນເໝາະໆເດີ ເພິ່ນວ່າ. ມັນກໍໄດ້ທີ່ເນາະ ຊ່ວຍກັນເຮັດ ຊ່ວຍກັນສ້າງ ຊ່ວຍກັນຫາ. ອັນນີ້ກໍຂ້ອຍເອງເດີ ເປັນເຊຟກະທະໃໝ່ ໄອ້ບ່າວຊຽນ ແລ້ວກໍບ່າວກຳເນາະ. ສ່ວນອັນນ່າ ນ້ອງຊາຍນີ້ກໍມັກຊອຍຄືກັນເລີຍ ຊອຍປາສົດໆເນາະ. ຄືເຈົ້າຂອງນີ້ກໍບໍ່ຄ່ອຍປານໃດເນາະ ກໍເລີຍເອົາມາລວກເຄິ່ງໜຶ່ງ. ຫຼັງຈາກນັ້ນພວກທີ່ເຫຼືອເພິ່ນກໍເປັນອັນນ່າ ຄັ້ນເອົາບັກນາວ ເພື່ອອັນນ່າ ໃຫ້ມັນແບບ ຊີ້ນປາແບບສີແບບໝາດໆນະ ເພິ່ນມັກແນວນັ້ນເນາະ. ນີ້ ມີຄວາມສຸກເນາະພີ່ນ້ອງເນາະ ຄົບໜ້າຄົບຕາ. ບໍ່ຄ່ອຍມາຢູ່ເປັນໝູ່ເປັນພວກແບບນີ້ຈັກເທື່ອເນາະ. ມາເດີທຸກຄົນ ໃຜຊິວ່າຢາກມາ ມີມື້ໜ້າທຣິບໜ້າເນາະ ແຊັດໄວ້ເດີ ອາດຈະມີໂອກາດຊວນກັນໄປແບບນີ້ອີກເນາະ. ເພາະຊ່ວງນີ້ກໍປາຂຶ້ນເລື້ອຍໆຢູ່ເນາະ. ບໍ່ຫຍັງຫຼາຍເນາະ ເອົາ ຫາປາໃໝ່ໆໄປກິນ ຫອມມາ ເອົາແຕ່ເຫື່ອແຕ່ແຮງມາ ແລ້ວກໍເອົາເງິນມາໜ້ອຍໜຶ່ງ ມາຊື້ເບຍແຊ່ເບຍກັນກິນເນາະພີ່ນ້ອງ. ຕອນແລກວ່າຊິເອົາມາປະມານເຄິ່ງລັງເນາະ ມັນບໍ່ເຄິ່ງລັງຕິ ມັນເບິດລັງປາຍພຸ້ນຕິ. ໂອ້ຍ ເມົາເລີຍພີ່ນ້ອງ ເຈີກັນຄລິບໜ້າເດີ.